ຈັກປີແລ້ວຢູ່ນຳກັນເຈົ້າ ຄອບຄົວ? 4 ປີ. 4 ປີ. 17 ເນາະ ດຽວເດີ 13 14 15 16 17 ເອົາຜົວແຕ່ 13 ປີພຸ້ນບໍ່ນີ້? ໄດ້ລູກນຳກັນຈັກຄົນແລ້ວ? ສອງ. ໄດ້ລູກສອງຄົນອີກ. ປ້າ ໃຫຍ່ເຕີບແລ້ວບໍ່ລູກເຈົ້າ? ຍັງນ້ອຍ. ຮະ? ຍັງນ້ອຍ. ປະມານຈັກປີເຈົ້າ? ລູກນັ້ນ 2 ປີ ຜູ້ໜຶ່ງນັ້ນ 7 ປີ 7 ເດືອນ. ເອີຍ ຂ້ອຍກຳລັງຊິຖາມເລີຍເດ້ນີ້ ເປັນເງິນເທົ່າໃດ? 50. ອັນນີ້ 50. ໂດຍ. ໂອເຄ ເອົາໄລ່ມາອີກ ເອົາ 75 ແມ່ນບໍ່? 75. ລວມເບິດເລີຍ ເບິດ ເອົາເປັນເງິນເທົ່າໃດ? ສາວກົມ. ອັນນີ້ 110. ຮະ? 110 ນີ້. ເອົາ ມາໄລ່ລວມເບິດເລີຍບັດນີ້ ສິນຄ້າເຈົ້າຫັ້ນແຫຼະ ຂອງເຄື່ອງຂອງຂາຍເຈົ້າຫັ້ນແຫຼະ ເທົ່າໃດ? ເບິ່ງນີ້ມີຫຍັງແດ່ນີ້? ປາກະປ໋ອງ ນ້ຳຕານ ແລ້ວກະຫຍັງແດ່? ໝູນເບິ່ງ ເຈວບອຍ. ມີຫຍັງແດ່? ໃສ່ເປັນຂວດນີ້ຄືຫຍັງ? ຈັກແນວຫຍັງ. ເຄີຍກິນຢູ່ບໍ່? ບໍ່. ເອົ້າ ຊ່າງວ່າແທ້ນີ້ ດຽວໆ. ເອົາ ສະບາຍດີ. ໂດຍ ສະບາຍດີແມ່ຄ້າ. ສ່ວນຫຼາຍນີ້ເຈີແຕ່ແມ່ຄ້າຢູ່ຕະຫຼາດເນາະ. ໂດຍ. ອັນນີ້ແມ່ຄ້າລິມທາງພີ່ນ້ອງເນາະ ມາພົບເຈີກັນອີກ. ມື້ວານນີ້ກໍເຈີແມ່ຄ້າສາມຄົນເນາະ ເປັນພີ່ນ້ອງກັນ. ມື້ນີ້ຜູ້ດຽວ ມື້ນີ້ເນາະ ຊິໄປຂາຍຢູ່ໃສອີກລະມື້ນີ້? ມີຫຍັງແດ່ນີ້ ອັນທາງສາວ ຂາຍຫຍັງແດ່? ຫົວສີໄຄ ຫວາຍ. ອໍ ອັນນີ້ເຈົ້າປູກເອງບໍ່ນີ້ນະ? ປູກເອງ. ຫົວສີໄຄປູກເອງບໍ່? ໂດຍ. ອັນຫວາຍນີ້ເດ້ເຈົ້າ? ເອົາຢູ່ສວນ. ອັນນີ້ຫວາຍກະຂອງເຈົ້າເອງບໍ່? ໂດຍ. ອັນນີ້ຄືຫຍັງຊະໂຕນີ້? ຂີງ. ຂີງ. ຂີງນີ້ກິນໄດ້ບໍ່ສາວ? ກິນໄດ້. ກິນໄດ້ຢູ່ເນາະ. ປ້າ ອັນນີ້ເຄື່ອງຂອງທັງເບິດນີ້ຄືຂອງເຈົ້າປູກເອງເບິດເລີຍບໍ່? ໂດຍ ເອົາເນາະ. ເອົາ ປຸງລົງກ່ອນກໍໄດ້ສາວ. ຖ້າເບິ່ງຊິຊື້ຊ່ອຍລາວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ອີກຊ່ອງທາງທີ່ພີ່ນ້ອງໃຫ້ກຳລັງໃຈເນາະ. ຖືວ່າມື້ນີ້ກໍພົບເຈີກັບແມ່ຄ້າຊາວຂາຍ. ດຽວຖາມຊື່ສຽງລຽງນາມລາວກ່ອນເນາະ. ຢູ່ກິນກັນຈັ່ງໃດ ຢູ່ບ້ານໃດເມືອງໃດ ອັນນີ້ພີ່ນ້ອງເນາະ. ແຕ່ລະມື້ແຕ່ລະວັນນີ້ຫາກິນຢູ່ກັນແບບໃດ ຢູ່ນຳກັນຈັກຄົນ ດຽວເຮົາຈັ່ງຊິຊື້ຊ່ອຍລາວພີ່ນ້ອງເນາະ. ສ່ວນຫຼາຍກໍມີແຕ່ຂອງປູກຂອງຝັງ ທີ່ໃນເຮືອນໃນຊານເອງ ກໍນີ້ແຫຼະພີ່ນ້ອງ ຜົນປະໂຫຍດນີ້ຖືວ່າດີ. ເຮົາປູກໄວ້ເດີ່ນເຮືອນຊານເຮົາມັນວ່າງ ແລ້ວເຮົາກໍເອົາມາຂາຍ ພໍໄດ້ຊື້ຢູ່ຊື້ກິນ ລ້ຽງຄອບລ້ຽງຄົວເນາະ. ເອົາ ພໍດີກັນນີ້ແຫຼະພີ່ນ້ອງເນາະ ເຮົາຖາມແລ້ວ ພໍດີທາງໝູ່ເຊງກໍມີຖົງຍັງຊີບອີກຄືເກົ່າເນາະ ຈາກທາງເອື້ອຍໃຈດີຄອບຄົວສີຊຽງໃໝ່ພີ່ນ້ອງເນາະ. ດຽວຊິຊ່ອຍທາງນ້ອງເພິ່ນນຳເນາະ ແຕ່ວ່າກ່ອນອື່ນເຮົາມາສຳພາດຄວາມຂະຫຍັນເຂົາເຈົ້າກ່ອນເນາະ. ໂອ້ຍ ໂດຍ ເອົາ ຂໍອະນຸຍາດ ປົດໝວກໃຫ້ແດ່ໄດ້ບໍ່ເຈົ້າ? ບໍ່ໄດ້ເຫັນ. ເອົາ ບໍ່ອາຍກໍຢ່າເດີ ຮູ້ຈັກຢູ່ບໍ່? ເຄີຍເຫັນຢູ່ບໍ່? ບໍ່. ເອົ້າ ຈັ່ງວ່າແທ້ ບໍ່ເຄີຍເຫັນເນາະ. ເອົາ ນັ່ງລົງກ່ອນກໍໄດ້ຊະເຈົ້າ. ເອີຍເນາະ ຊື່ແນວໃດເກາະເຈົ້ານະ? ຊົນ. ຊື່ຊົນ. ເບິ່ງເດີ ອັນຮີດລົງມານີ້ ບໍ່ຊຽງຂໍໜີບໄມແດ່. ໂອ້ຍ ຕົວເປັນສະພານ. ບໍ່ ເຈົ້າຮີດນີ້ກ່ອນກໍໄດ້ ຂໍເສື້ອລົງນິດໜຶ່ງ. ໂອເຄ ໄດ້ລະ ເບິ່ງເດີ ເພາະວ່າຖ້າເວົ້ານະມັນບໍ່ໄດ້ຍິນ. ຊື່ສົນເນາະ. ໂດຍ. ອາຍຸຈັກປີແລ້ວນີ້ ນ້ອງສົນ? ປະມານ 17. 17 ປີ. ໂດຍ. ອໍ ມີຄອບມີຄົວແລ້ວບໍ່? ໂດຍ. ສ້າງຄອບສ້າງຄົວແລ້ວເນາະ. ໂດຍ. ໂອ້ ຈັກປີແລ້ວຢູ່ນຳກັນເຈົ້າ ຄອບຄົວ? 4 ປີ. 4 ປີ. 17 ເນາະ ດຽວເດີ 13 14 15 16 17 ເອົາຜົວແຕ່ 13 ປີພຸ້ນບໍ່ນີ້? ແມ່ນເດ້ນີ້ເນາະ. ເຈົ້າ 17 ປີແທ້ບໍ່? ແທ້. ອໍ 17 ກັບ 13 14 15 16 17 ຫັ້ນ ເອົາຜົວ 13 ປີນີ້ເນາະ. ໂດຍ. ໂອ້ ເອົາແຕ່ນ້ອຍແທ້ນີ້ເນາະ. ໄດ້ລູກນຳກັນຈັກຄົນແລ້ວ? ສອງ. ໄດ້ລູກສອງຄົນອີກ. ປ້າ ໃຫຍ່ເຕີບແລ້ວບໍ່ລູກເຈົ້າ? ຍັງນ້ອຍ. ຮະ? ຍັງນ້ອຍ. ປະມານຈັກປີເຈົ້າ? ລູກນັ້ນ 2 ປີ ຜູ້ໜຶ່ງນັ້ນ 7 ປີ 7 ເດືອນ. ໂອ້ຍ ໂອ້ຍ ຂ້ອຍກຳລັງຊິຖາມເລີຍເດ້ນີ້. ອໍ ຄົນລ່າສຸດນີ້ 7 ເດືອນ ຄົນແລກນະ 2 ປີບໍ່? ໂດຍ. ຂ້ອຍວ່າເຈົ້າເອົາຜົວນະ 4 ປີ ແລ້ວລູກຄົນແລກນະ 7 ປີ ມັນບໍ່ແມ່ນ. ໂອ້ຍເນາະ. ເອົາ ສະຫຼຸບຄົນແລກນັ້ນ 2 ປີເນາະ. ໂດຍ. ເອົາຜົວແຕ່ນ້ອຍເນາະ. ຜົວເຈົ້າອາຍຸຈັກປີແລ້ວຊັ້ນສາວ? ປະມານ 20. 20 ປີ. ໂດຍ. ເອົາ ໃຄຢູ່ຊະ ອັນນ່າ ຜົວກໍອາຍຸຫຼາຍແດ່ເນາະ. ເອົາຜົວຄົນບ້ານດຽວກັນບໍ່? ບໍ່ ຫາບ້ານຂະວິງ. ຮະ? ບ້ານຂະວິງ. ບ້ານຂະວິງ. ເອົ້າ ທາງໃດ? ຂະວິງ. ໄປທາງໃດນະ? ທາງແວຕາສະກວຍ. ໄປທາງຕາດແມ່ນບໍ່? ໂດຍ. ຕາດສະແລນນີ້ແຫຼະເນາະ. ເຂົ້າໄປໃນເດິກຢູ່ບໍ່? ໄກເຕີບເດ້ນີ້ເນາະ ຄັນວ່າເຂົ້າໄປໃນພຸ້ນນີ້. ເພາະວ່າບ່າວຊຽງນີ້ເຄີຍເຂົ້າໄປເລື້ອຍຢູ່ເສັ້ນນີ້ນີ້ ແຕ່ວ່າມັນ ຊ່ວງນີ້ມັນຝົນຕົກຍາກໆເລີຍເນາະ ທາງ. ເຈົ້າກໍເປັນຄົນບ້ານນີ້ໄດ້ບໍ່? ຄົນບ້ານ. ເຈົ້ານະເປັນຄົນບ້ານໃດຊະ? ບ້ານສະແລວ. ເອົາ ເປັນຄົນຢູ່ນີ້ເລີຍເນາະ. ແຕ່ວ່າຜົວນະມາແຕ່ພຸ້ນ. ເອົາ ປົກກະຕິເມຍຄືໄປຢູ່ບ້ານຜົວ? ອັນນີ້ອັນ ຜົວມາຢູ່ບ້ານເມຍເນາະ. ໂດຍ ເອົາ ບໍ່ຕ້ອງອາຍເດີ ບໍ່ຕ້ອງອາຍເນາະ. ເຈົ້າອາຍບໍ່? ເຂີນບໍ່ຈັກດອກອັນນີ້ເນາະ. ເອົາ ເປັນແມ່ຄ້າບໍ່ຕ້ອງອາຍ. ເອົາ ດຽວຫັນໜ້າມາພີ້ກໍໄດ້. ອັນນີ້ດຽວບ່າວຊຽງຊິຖາມກ່ອນ ຖາມດ້ວຍຄວາມຂະຫຍັນກ່ອນ. ໄປຂາຍຊຸມື້ບໍ່ອັນນີ້ນະ? ຂາຍຊຸມື້. ຂາຍຊຸມື້ ແລະແຕ່ລະມື້ນີ້ມີຫຍັງແດ່ນີ້ນະເຈົ້າ? ເຈົ້າຂາຍ ສ່ວນຫຼາຍກໍມີແຕ່ແບບນີ້ບໍ່? ໂດຍ. ຢູ່ນຳກັນເປັນຄອບຄົວດຽວກັນເລີຍບໍ່ ຫຼືວ່າຢູ່ກັບປູ່ກັບຍ່າ? ຢູ່ກັບປູ່ກັບຍ່າ. ຍັງຢູ່ກັບປູ່ກັບຍ່າຢູ່ເນາະ. ໂດຍ. ເອົ້າ ເທົ່າກັບນີ້ຢູ່ນຳເບິດຈັກຄົນ? ຄອບຄົວນີ້ຢູ່ນຳກັນຈັກຄົນ? ຫົກ. ຫົກຄົນບໍ່? ໂດຍ. ຫົກຄົນພີ່ນ້ອງເອີຍ. ປູ່ກັບຍ່ານີ້ກະຍັງເບິດຢູ່ເນາະ. ໂດຍ. ລູກຢູ່ກັບໃຜຊະ ອັນສາວກົມ? ຢູ່ນຳແມ່ຍ່າ. ຢູ່ນຳແມ່ຍ່າ. ຜົວເດ້ໄປໃສຊະ? ຢູ່ເຮືອນ. ຜົວຢູ່ເຮືອນ. ໂດຍ. ອັນນີ້ກະກຽມນີ້ແຕ່ເຊົ້າພຸ້ນບໍ່ນີ້ ເພື່ອຊິໄດ້ມາຂາຍນີ້? ໂດຍ. ໂດຍ. ສາວກົມນີ້ມີຍາດພີ່ນ້ອງນຳກັນຈັກຄົນເຈົ້າ? ເປັນຄົນທີເທົ່າໃດນີ້ນະ? ຫຼາຍພີ່ນ້ອງ. ຮະ? ຫຼາຍພີ່ນ້ອງ. ເຈົ້າເປັນຄົນລູກສາວຫຼ້າບໍ່ ຫຼືວ່າຄົນທີເທົ່າໃດ? ລູກສາວຫຼ້າ. ເອົາ ເປັນລູກສາວຫຼ້າ. ໂອ້ ລູກສາວຫຼ້ານີ້ມູນມັງຫຼາຍເດ້ເພິ່ນວ່າເນາະ. ມີຢູ່ບໍ່ໄຮ່ນາຕາກ້າ? ໂອເຄ ໂອເຄ ເອົາ ມາໄລ່ເບິ່ງກ່ອນ. ຂາຍມັດແນວໃດນີ້ນະ? ມັດ 10. ມັດ 10 ພັນ. ໂດຍ. ພໍດີເລີຍພີ່ນ້ອງ ໃຫ້ມີໂຄງການຢູ່ໂຕນີ້ນີ້ ເພາະວ່າບ່າວຊຽງເຫັນລາວຫາບຜ່ານ ແລ້ວເຫັນໂຕນີ້ແຫຼະ ເພາະວ່າຊິເອົາໄປລົງບ້ານນ້ອງມາຍນ້ອງທາຍ ໃຫ້ເຂົາເຈົ້າປູກໄວ້. ຂາຍແບບນີ້ ເຈົ້າໄປເລາະຂາຍນີ້ ຂາຍເບິດຢູ່ບໍ່ແຕ່ລະມື້ນີ້? ໝົດ. ໝົດເນາະ. ໂດຍ. ສ່ວນຫຼາຍເຂົາເຈົ້ານີ້ຄືຂາຍມັດ 10 ພັນນີ້ ກໍເຂົາເຈົ້າຕໍ່ຢູ່ບໍ່? ກໍຕໍ່. ຫຼຸດໃຫ້ຢູ່ບໍ່? ຫຼຸດໃຫ້. ສອງມັດນີ້ເທົ່າໃດນີ້? ສາມມັດ 25 ລາວຂາຍ. ອໍ ສາມມັດນີ້ 25 ຖ້າສອງມັດນີ້ບໍ່ໄດ້ຫຼຸດແມ່ນບໍ່? ເອົາ ມາຕໍ່ແມ່ຄ້າເບິ່ງກ່ອນ. ໂອ ຊຽງຊິຊ່ອຍເບິດນີ້ ຫຼຸດໃຫ້ໄດ້ຢູ່ບໍ່ຊະ? ເພິ່ນໃຫ້ສາມມັດ 25. ເອົາ 25 ເນາະ. ເອົາຖອດ ລອງຖອດມາໄລ່ເບິ່ງຢູ່. ເອົາ ຖອດອັນນ່າ ປົດໄມ້ຄານອອກມາກໍໄດ້ນີ້ ປົດອອກມາກ່ອນກໍໄດ້ຊະ. ປົດອອກມາໂລດ. ອໍ ເນາະ ອັນນີ້ຍັງບໍ່ທັນໄດ້ຂາຍເດ້ບໍ່ນີ້? ໂດຍ. ຍັງບໍ່ທັນໄດ້ຂາຍຈັກຫົວຈັກອັນນີ້ເລີຍເນາະ. ໂອ້ ງາມແທ້ນີ້ເນາະ. ຜູ້ ເອົາຈັກມັດ ເຈົ້າໄລ່ເບິ່ງເດີ. ໃສ ໄດ້ຈັກມັດແລ້ວ? ຫົກ. ເອົາອອກ ຖອດອອກມາມັດເລີຍກໍໄດ້ ດຽວຈັ່ງ ອັນນີ້ ດຽວຈັ່ງໄດ້ງ່າຍ ດຽວຂາດທຶນໄດ໋ເນາະ. ໂດຍ. ອັນນີ້ລາວປູກເອງໃນເຮືອນໃນຊານ ແລ້ວເອົາມາຂາຍເອງ. ງາມຢູ່ເນາະນີ້ເນາະ. ໂທ້ ກອງບັກໃຫຍ່ບາດນີ້ ເທົ່າໃດບາດນີ້? 30. ໃຊ້ເທົ່າໃດແລ້ວ? 13 ມັດ. ເອົາ 13 ມັດ. 13 ມັດ ເປັນເງິນເທົ່າໃດເກາະ? ເປັນເງິນເທົ່າໃດ? ເປັນເງິນເທົ່າໃດ? ດຽວ ອັນນີ້ດຽວບໍ່ຊຽງຊິຊ່ອຍເບິດເລີຍເດີ. ໂດຍ. ເອົາ ເຈົ້າໄລ່ເງິນມາ ແລ້ວກະອັນໄດ້ໂຕນີ້ກ່ອນກໍໄດ້. ເອົາ ເປັນເງິນເທົ່າໃດ? 50. ອັນນີ້ 50. ໂດຍ. ໂອເຄ ເອົາໄລ່ມາອີກ ເອົາ. 75 ແມ່ນບໍ່? 75. 100,000 ເນາະ. ໂດຍ. ເອົາ ອັນນີ້ 100,000 ກັບໂຕນີ້ເນາະ. ໂດຍ. ໂອເຄ ເອົາ ອັນນີ້ 110,000 ຊະ. ອັນນ່າ ເອົາຫວາຍບາດນີ້ ເອົາມາເບິ່ງຢູ່ຫາຫວາຍນະ. ຫວາຍ ຫວາຍ ຫວາຍມັດເທົ່າໃດ ຫວາຍ? ມັດ 10. ມັດ 10 ຄືກັນເນາະ. ໂດຍ. ມີຈັກມັດຫວາຍ? ສີ່. ສີ່ມັດ. ສີ່ມັດ ຫວາຍນີ້ກະ 40,000 ເນາະ. ໂດຍ. ອັນນີ້ກະຫຼຸດຄືກັນບໍ່? ບໍ່. ໂອ້ ຫຼຸດບໍ່ໂຕນີ້? ໂອ້ ສະແດງວ່າຫວາຍນີ້ ລາຄານີ້ແພງເດ້ນີ້ເນາະ. ໂດຍ. ໂອເຄ ໂອເຄ ເອົາ ເຈົ້າໄລ່ລວມເບິດບາດນີ້. ແຕ່ວ່າອັນຂີງນີ້ເຮົາຊິ ນີ້ເດ້ນີ້ ເອົາໄປກິນນີ້ໄດ້ຂີງນີ້ ຄືບໍ່ເຄີຍກິນແທ້. ກິນມ້ຽງ. ຮະ? ເອົາໄປກິນມ້ຽງ. ໂດຍ. ເບິ່ງກ່ອນເດີ ມັນຫອມຢູ່ບໍ່ສາວ? ຫອມ. ເອົາໄປກິນມ້ຽງ ແລ້ວກໍໃສ່ໄດ້ຫຍັງແດ່? ກິນສົ້ມ. ກິນສົ້ມ. ລົມເບິ່ງໄດ້ຢູ່ບໍ່ເນາະ? ຄືບໍ່ເຄີຍກິນແທ້ນີ້. ສ່ວນຫຼາຍເຂົາເຈົ້າມັກກິນຢູ່ພີ້ ມີແຕ່ກິນອັນນ່າ ໃສ່ຂີງເນາະ. ໂດຍ. ນີ້ພີ່ນ້ອງ ຂີງນີ້ມີຈັກອັນ? ສາວໄລ່ເບິ່ງຢູ່ຫັ້ນຈັກຖົງ? ຫ້າຖົງ. ຫ້າຖົງ. ປາໂທ້ ພີ່ນ້ອງເອີຍເນາະ ບໍ່ໄດ້ແມ່ນນ້ອຍໆເດ້ນີ້ເນາະ. ເອົາ ລວມເບິດເລີຍ ເບິດນີ້ ເອົາເປັນເງິນເທົ່າໃດ? ສາວກົມ. ອັນນີ້ 110. ຮະ? 110 ນີ້. ເອົາ ມາໄລ່ລວມເບິດເລີຍບາດນີ້ ສິນຄ້າເຈົ້າຫັ້ນແຫຼະ ຂອງເຄື່ອງຂອງຂາຍເຈົ້າຫັ້ນແຫຼະ ເທົ່າໃດ? 200,000. ຮະ? 200,000. 200,000 ພໍດີບໍ່? ນັ້ນແຫຼະ 110. ດີໆເດີ. ແມ່ນ 200,000. 200,000 ເນາະ. ໂດຍ. ໄດ້ເງິນແລ້ວຊິເອົາໄປຊື້ຫຍັງບາດນີ້ນະ? ໄປຊື້ແປ້ງນົວ ຊື້ເກືອ ຊື້ໝາກເຜັດ. ຊື້ເກືອ ປາແດກ ແປ້ງນົວ. ໂດຍ. ໂອ້ ເຂົ້າໄດ້ສາມີແລ້ວບໍ່? ບໍ່. ຊຸມມື້ນີ້ໄດ້ສາຊື້ເອົາບໍ່ເຂົ້າ ຫຼືວ່າຫາກິນແບບໃດເຈົ້າ? ຊື້ເຂົ້າ. ໂລເທົ່າໃດແລ້ວເຂົ້າ? ໂລ 16. ໂລ 16,000. ໂດຍ. ອໍ ເຂົ້າກິນກໍບໍ່ມີ. ໂດຍ ໂດຍ. ໂອ້. ນີ້ຫາຊຸມື້ອັນນີ້ເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ທັງໝົດທັງມວນນັ້ນ 200,000 ກີບ. ອັນນັ້ນມັດຖົງໃຫ້ບ່າວຊຽງແດ່ ເອົາ ເຈົ້າມັດຖົງເລີຍກໍໄດ້. ດຽວບ່າວຊຽງຊິຊ່ອຍເໝົາເບິດເລີຍເດີ. ໂດຍ. ມັດແລ້ວກໍເຈົ້າໃສ່ຖົງໂຕນີ້ຖົງດຽວກັນກໍໄດ້ ໃສ່ຖົງດຽວກັນເລີຍ. ໜໍ່ໄມ້ບໍ່ມີບໍ່? ບໍ່. ເຈົ້າບໍ່ໄດ້ໄປຫາໜໍ່ໄມ້ເນາະ? ເອົາ ຮ້ອນເນາະ ປົດໝວກກ່ອນພີ່ນ້ອງເອີຍ. ເອົາ ມັດແລ້ວກໍອັນເຈົ້າໃສ່ຖົງຫັ້ນແຫຼະ ໃສ່ລວມໆກັນໄປໂລດ. ໄປເອົາຂຶ້ນລົດໃຫ້ບ່າວຊຽງ. ປູກເອງອັນນີ້ເນາະ. ຄັນວ່າເຮົາເອົາໄປປູກຕໍ່ນີ້ ມັນຊິຕິດຢູ່ບໍ່ ສະກົມນີ້? ຕິດ. ມັນບໍ່ໄດ້ຕາຍບໍ່? ບໍ່. ຮະ? ບໍ່. ບໍ່ຕາຍເນາະ. ເພາະວ່າບ່າວຊຽງຊິຊື້ໄປຫັ້ນນະ ເຂົາເຈົ້າປູກຫັ້ນນະ. ໂອ້ ໂອເຄ ເອົາ ມານີ້ໃສ່ໂຕນີ້ບາດນີ້ເນາະ. ເອົາ ໂອ້ ຂ່າຫອມເດ້ນີ້ເນາະ. ປາໂທ້ ຊ່ຳຊິປູກ ພີ່ນ້ອງເອີຍເນາະ. ເອົາ ບາດນີ້ເນາະ ຖືວ່າບໍ່ຕ້ອງໄປຍ່າງເລາະຂາຍເນາະ. ເບິດຢູ່ນີ້ເລີຍ ພີ່ນ້ອງເອີຍ. ເອົາ ເອົາ ເຈົ້າຊິເຂົ້າເມືອເຮືອນໄດ້ບໍ່ບາດນີ້ ຫຼືວ່າເຈົ້າຊິໄປພຸ້ນຕໍ່ອີກ? ໄປຕະຫຼາດ. ເຈົ້າຊິເຂົ້າໄປຕະຫຼາດຕໍ່ອີກບໍ່? ໂດຍ. ອໍ ເຂົ້າໄປຕະຫຼາດນະ ໄປຊື້ຫຍັງນີ້ນະ? ໄປຊື້ເຂົ້າກິນ. ຊື້ເຂົ້າ? ຊື້ເຂົ້າໃຫ້ລູກ. ໂອ້ຍ ອ່ະ ໄປເອົາຂຶ້ນໄວ້ເທິງນີ້ກໍໄດ້. ເຂົ້າກ່ອງບໍ່ ຫຼືວ່າເຂົ້າໜຽວ? ເຂົ້າໜຽວບໍ່ ຄືເຂົ້າອັນນີ້ເຮົາ? ເຂົ້າໜຽວ. ເຂົ້າໜຽວ. ໂດຍ. ອ້າວ ມາບາດນີ້ ປ້າເຈົ້າ ອັນ ຖ້າຢູ່ຮົ່ມຫັ້ນກໍໄດ້ ຫຼືວ່ານີ້ບໍ່ວະ? ອ່ະ ມາພີ້ກ່ອນສາ ສາກົມ. ເຈົ້າວ່າເຈົ້າຊິໄປຊື້ເຂົ້າໃຊ່ບໍ່? ໂດຍ. ມາ ມາ ມາພີ້. ອ້າວ ເອົາ ບ່າວແສງມີແນວສິ່ງດີໆຕອບແທນເດີ. ໂດຍ. ອັນນີ້ເອົາໃຫ້ຊື່ໆ ເອົາໃຫ້ຄວາມຂະຫຍັນ ເອົາໃຫ້ເພື່ອເມືອລ້ຽງໃນຄອບໃນຄົວຊຸມເຈົ້າເດີ. ໂດຍ. ເອົາ ຮັບເອົານຳບ່າວແສງກ່ອນ ເອົາ. ໂດຍ ເອົາ ໂດຍ ກະກົມ ແລ້ວກະເອົາເຂົ້ານຳອີກ ເອົາ ນີ້ເຂົ້ານຳອີກຖົງໜຶ່ງ. ໂອເຄ ເອົາ ໄປນັ່ງຫັ້ນກ່ອນກໍໄດ້ ໄປ. ໂອເຄ ເອົາ ນັ່ງກ່ອນກໍໄດ້ ຈ່າຍຄ່າສິ່ງຂອງລາວກ່ອນ. ໂອ້ຍເນາະ ເອົາ ບັດນີ້ໄດ້ອັນນີ້ແລ້ວ ຊິເຂົ້າໄປຕະຫຼາດອີກຢູ່ບໍ່? ໂດຍ. ຍັງໄປຄືເກົ່າຢູ່ເນາະ. ເອົາ ດຽວຈ່າຍນີ້ກ່ອນພີ່ນ້ອງເອີຍ ແປັບໜຶ່ງ. ໂອເຄ ເອົາ ໂອ້ຍ ກິນນີ້ມືຕຳກ້ອງເຈົ້າຂອງພີ່ນ້ອງເອີຍ ຫງາຍທ້ອງປາງາງເລີຍ. ດຽວຈ່າຍຄ່າເຄື່ອງລາວກ່ອນ. ຖືວ່າຂອງປູກຂອງຝັງນີ້ ຂອງເຈົ້າເອງໃນເຮືອນຊານເລີຍເນາະ. ໂດຍ. ຢ້ຽມມາກເລີຍ. ດີໆ ສະແດງວ່າເລີນເຮືອນນີ້ກວ້າງເດ້ນີ້ເນາະ. ໂດຍ. ຜົນດີນີ້ແຫຼະພີ່ນ້ອງເນາະ. ເອົາ ອັນນີ້ບ່າວແສງກະບໍ່ໄດ້ມີດອກພີ່ນ້ອງເນາະ. ຊ່ວງນີ້ກໍຄືເຮົາຮູ້ກັນຫັ້ນແຫຼະເນາະ ຊ່ວງນີ້ກໍວິວກໍຕົກຫຼາຍ ຊ່ວຍເຫຼືອພີ່ນ້ອງກໍບໍ່ຄ່ອຍຢາກເຕັມທີ່ພໍປານໃດພີ່ນ້ອງເນາະ. ຈັກຊິເບິ່ງໃຜແດ່ເບິ່ງຢາ ແຕ່ວ່າກໍນີ້ແຫຼະພີ່ນ້ອງເອີຍເນາະ ຊອຍໆກັນໄປ. ເອົາ ອັນນີ້ທາງສາກົມຄ່າເຄື່ອງເດີ 200,000 ເດ້ເນາະ. ໂດຍ. ເອົາ ອັນນີ້ບ່າວແສງຊື້ຊອຍແລ້ວ ບໍ່ຕ້ອງໄປຂາຍໃນຕະຫຼາດເນາະ. ອັນນີ້ 200,000 ເດີ. ໂດຍ. ໂອເຄ ເອົາ ໂອເຄ ບັດນີ້ຖົງຍັງຊີບນີ້ ນີ້ ເຈົ້າເບິ່ງນີ້ມີຫຍັງແດ່ນີ້? ປາກະປ໋ອງ ນ້ຳຕານ ແລ້ວກະຫຍັງແດ່? ໝູນເບິ່ງ ແຈ່ວບອຍ ມີຫຍັງແດ່? ເປັນຂວດນີ້ຄືຫຍັງ? ຈັກນ້ຳຫຍັງ. ເຄີຍກິນຢູ່ບໍ່? ບໍ່. ເອົ້າ ຊ່າງວ່າແທ້ນີ້. ດຽວໆ ອັນນີ້ເດ້ ນີ້ໆ ບໍ່ຮູ້ບໍ່? ບໍ່. ເອົ້າ ຢູ່ເຮືອນບໍ່ເຄີຍກິນບໍ່? ບໍ່. ເອົ້າ ອັນນີ້ຖືວ່າເປັນແນວກິນເດີ ຢ່າໄປຖິ້ມເດ້ ເປັນນ້ຳປາ. ໂດຍ. ໃສ່ແຈ່ວໝາກພິກ ຫຼືວ່າແນວຢູ່ແນວກິນເຮົາຫັ້ນແຫຼະເນາະ. ໂດຍ. ລອງເບິ່ງເດີ. ນີ້ແຫຼະເປັນນ້ຳປາ. ບໍ່ເຄີຍກິນນ້ຳປາເລີຍນີ້ເນາະ ແຕ່ວ່າເກືອນີ້ເຄີຍກິນຢູ່ເນາະ. ເຄີຍ. ແລ້ວກໍມີນ້ຳຕານເດີ ສາກົມເດີ. ໂດຍ. ໝາກພິກເນາະ ຢູ່ໃນນີ້ແຫຼະເນາະ ປາກະປ໋ອງ ສາມແມ່ຄົວພີ່ນ້ອງ ຢູ່ນີ້ແຫຼະ ຖືວ່າ ໂອ້ ຄົບເບິດເລີຍຢູ່ນີ້ເນາະ. ໂດຍ. ເອົາ ອັນນີ້ບ່າວແສງມອບໃຫ້ ເປັນຂອງທາງຜູ້ໃຫຍ່ໃຈບຸນເພິ່ນອັນນີ້ເດີ. ໂດຍ. ທີ່ເພິ່ນຝາກເງິນມາໃຫ້ບ່າວແສງ ແລະ ຊື້ຈັດເປັນຖົງຍັງຊີບ ແລ້ວແຕ່ບ່າວຊຽງຊິຈັດແຈງເຫັນສົມຄວນ ຄອບຄົວໃດທີ່ວ່າແບບໃດເນາະ. ໂດຍ ຂຶ້ນຢູ່ນຳບ່າວຊຽງເອງວ່າເໝາະສົມຫຼືວ່າບໍ່ເໝາະສົມເນາະ. ມື້ນີ້ກໍບ່າວຊຽງເຫັນເຈົ້ານີ້ຫາບ ເຈົ້າຫາບມາແຕ່ພຸ້ນນີ້ປະມານຈັກກິໂລ? ຮອດບໍ່ 3-4 ກິໂລຈາກບ້ານມານີ້? ໂດຍ ໄກຢູ່ເດ້ເນາະ. ໂດຍ ບວກກັບນີ້ພີ່ນ້ອງເອີຍ ອາກາດແດດຮ້ອນເອົ້າ. ລືມຖາມ ກິນເຂົ້າມາແລ້ວບໍ່? ກິນເຂົ້າແລ້ວ. ກິນມາແລ້ວເນາະ. ໂດຍ ອໍ ໄຄຢູ່ ຈະພໍມີແຮງເນາະ. ໂອເຄ ໂອເຄ. ໄປຊະ ສາສຸກົມ ມີແຕ່ວ່າຫັ້ນລະ ເຈົ້າຊິເຂົ້າໄປຕະຫຼາດ ເຈົ້າກໍຕ້ອງເອົາໂຕນີ້ໄປນຳເດ້ນີ້ເນາະ. ເອົາເມືອແລ້ວໄດ້. ເຈົ້າຊິເມືອບ້ານກ່ອນບໍ່ບາດນີ້? ໂດຍ ແໝ່ ໂອເຄ ໂອເຄ ເອົາ ຈັ່ງໃດກໍຕາມແຕ່ເນາະ ບາດນີ້ຄ່ອຍມາຄ່ອຍໄປ ເບິ່ງລົດເບິ່ງລາງເດີ. ໂດຍ ບ່າວຊຽງກໍຊິໄປວຽກຕໍ່ອີກກ່ອນເນາະ. ໂດຍ ອັນນ່າ ອັນ ນົບມື ອັນ ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນໄດ້ຢູ່ບໍ່ເນາະ? ໂດຍ ເອົາ ເວົ້າຢູ່ ຂອບມຸກຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ ທາງຜູ້ໃຫຍ່ໃຈດີ ໃຈດີ ຄອບຄົວ ຄອບຄົວ ສີຊຽງໃໝ່ ສີຊຽງໃໝ່ ຂໍໃຫ້ຢູ່ດີມີແຮງ ຂໍຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ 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 ເປັນສຸກ. ໂດຍ ໂດຍ ເອົາ ສຸກກາຍສຸກໃຈ ສຸກກາຍສຸກໃຈ ທັງຜູ້ໃຫ້ແລ້ວກໍທັງຜູ້ຮັບ ທັງຜູ້ໃຫ້ທັງຜູ້ຮັບ ຢູ່ດີມີແຮງລ່ຳລວຍເດີ ຢູ່ດີມີແຮງລ່ຳລວຍເດີ ສາທຸ ສາທຸ ຫັ້ນແຫຼະ ຄືວ່າສຸກກາຍສຸກໃຈ ຄືທັງຜູ້ໃຫ້ທັງຜູ້ຮັບ ອັນນີ້ຍົກຕົວຢ່າງຄື ອັນນີ້ທາງຜູ້ເພິ່ນໃຫ້ເນາະ. ໂດຍ ອັນນີ້ເຈົ້າຮັບ ເຈົ້າກໍສຸກກາຍຫັ້ນແຫຼະເດີ. ໂດຍ ບໍ່ແຊງກໍຊ່ອຍເຈົ້ານີ້ ເຫື່ອແຕກເຫື່ອໄຫຼເຂົ້າຍ້ອຍ ແຕ່ວ່າສຸກກາຍສຸກໃຈ ເຮົາມີຄວາມສຸກທີ່ເຮົາເປັນມະນຸດ ເຮົາຊ່ອຍກັນເນາະ. ໂດຍ ເອົາ ສູ້ໆເດີ. ໂດຍ ໂອເຄເດີ. ໂດຍ ໄປ ເຮົາເມືອບາດນີ້ ເອົາ ສະບາຍດີເນາະ. ສະບາຍດີ. ເອົາ ຮີບເອົາບາດນີ້ເນາະ. ເອົາ ບໍ່ແຊງຂໍໄມ້ແດ່ ໄປບາດນີ້ເນາະ ເມືອຕ້ອນລູກບາດນີ້ເນາະ. ເອົາ ໄປເນາະ ພຸ້ນແຫຼະ ບາດນີ້ລາວກໍຊິຍ່າງເມືອພຸ້ນແຫຼະເນາະ. ແຕ່ບໍ່ແຊງກໍຊິຕີກັບຂຶ້ນໄປພີ້ ພີ່ນ້ອງ ໄປຊື້ເຄື່ອງອີກກ່ອນເນາະ. ເອົາ ສາວກົມເນາະ ແມ່ຄ້າຊາວຂາຍ ຍິນດີນຳມື້ນີ້ພີ່ນ້ອງເນາະ ຖືວ່າເປັນອີກເຄສໜຶ່ງ ເຮົາພົບເຈີ ຊ່ອຍນ້ອງເພິ່ນເນາະ ຊ່ອຍປັດໄຈນຳຊື້ເຄື່ອງຂອງຊ່ອຍເບິດໄປ 200,000 ກີບ ແລ້ວກະຖົງຍັງຊີບຈາກຄອບຄົວສີຊຽງໃໝ່ເນາະພີ່ນ້ອງເນາະ. ເອົາ ຊ່ອຍໆກັນໄປເນາະພີ່ນ້ອງເນາະ ຄອບຄົວ ແຕ່ລະຄອບຄົວນີ້ດີ້ນລົນ ເພື່ອຊິອີ່ມປາກອີ່ມທ້ອງແຕ່ລະມື້ແຕ່ລະວັນນີ້ ໂອ້ຍ ບໍ່ແມ່ນງ່າຍໆເລີຍພີ່ນ້ອງເນາະ. ເພາະສະນັ້ນເຮົາຊ່ອຍໄດ້ເທົ່າທີ່ເຮົາຊ່ອຍເນາະ. ເອົາ ຈັ່ງໃດກໍຂໍໃຫ້ເປັນບຸນກຸສົນເກີດແກ່ກັບທາງຜູ້ຊ່ວຍເຫຼືອໃນຄັ້ງນີ້ເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງຄອບຄົວສີຊຽງໃໝ່ເນາະ. ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ວຽກງານການສ້າງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ພ້ອມທັງ FC ພໍ່ແມ່ພີ່ນ້ອງເຮົາເບິດສູ່ຜູ້ສູ່ຄົນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.